ນີ້ນ້ອງຊະໂນ ມາຮອດເຖິງແລ້ວບໍ່? ຮອດເຖິງແລ້ວ ຮອດເຖິງແລ້ວເນາະ. ຊິເລືອກຜູ້ບ່າວເດ? ມີ ປະ ແມ່ນບໍ່ເດ? ມີ ມານຳແລ້ວ. ແລ້ວບໍ່? ມາກັບເພິ່ນວະ? ມາກັບສາວອິມເນາະ ຜູ້ວ່າແມ່ເອົາມາ ມີເນາະ. ຢ້ານເຮົາມີຫຼາຍ. ກາບສະບາຍດີນະພີ່ນ້ອງ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ. ມື້ນີ້ກໍຄືວ່າຊິພາທຸກຄົນມາເບິ່ງເຂົາກະຕ໊ອບຜາຊ້າຢູ່ບ້ານວຽງໄຊ ເມືອງອາດສະພອນ ແຂວງສະຫວັນນະເຂດເນາະພີ່ນ້ອງເນາະ ວ່າບັນຍາກາດມັນຊິເປັນແນວໃດແດ່. ອັນນີ້ໄປເບິ່ງນຳກັນພີ່ນ້ອງເອີຍ. ຕອນນີ້ກໍໄດ້ມາຮອດເຊເປັນທີ່ຮຽບຮ້ອຍແລ້ວນະພີ່ນ້ອງ. ບັນຍາກາດຢູ່ເຊກໍຖືວ່າຫຼາຍເດ້ພີ່ນ້ອງເອີຍ ຫຼາຍຄົນພີ່ນ້ອງເອີຍ. ຢູ່ເຊນີ້ກໍຖືວ່າມາກໜ້າຫຼາຍຕາສົມຄວນນະພີ່ນ້ອງເນາະ ແລະກໍມີຫຼາຍໆບ້ານນະພີ່ນ້ອງເນາະທີ່ມາ. ເຂົາຕອນນີ້ເຂົາໄດ້ໄປສົງພະທຳນະພີ່ນ້ອງເນາະ ຢູ່ພຸ້ນລະ ແຕ່ວ່າຂ້ອຍນີ້ໄມ່ໄດ້ໄປພີ່ນ້ອງເອີຍ. ຖ້າຢູ່ເຊນີ້ ຖ້າລັດຢູ່ເຊນີ້ ເຈົ້ານາຍເຂົາກໍຊິມານະພີ່ນ້ອງເນາະ. ແລ້ວຂ້ອຍກະຊິຍ່າງເລາະໄປທາງພຸ້ນເນາະພີ່ນ້ອງເນາະ ໄປເລາະເບິ່ງຊົມທາງພຸ້ນ ວ່າຊິມີບ້ານເລີແດ່ມານີ້ເນາະພີ່ນ້ອງເນາະ. ຖືວ່າມານີ້ກະບ້ານນາຂາມ ນາເລົ່າ ແລະກະບ້ານອ້ອມແອ້ມແຖວເຄືບ້ານວຽງນີ້ ເຂົາກະຊິພາກັນມານະພີ່ນ້ອງ ມາຕໍ່ຜາຊ້າຖ້າຢູ່ນີ້. ແລ້ວຂ້ອຍກະຊິຍ່າງໄປຖາມເຂົາວ່າຢູ່ບ້ານເລີແດ່ເນາະພີ່ນ້ອງເນາະ. ສາວໆເຂົານີ້ກຳລັງນັ່ງຕໍ່ຜາຊ້າຢູ່ຕອນນີ້. ສະບາຍດີ ຢູ່ບ້ານເລີວະ? ບ້ານນາເລົ່າເນາະ. ຊື່ເລີວະ? ຊື່ບຸນເນາະ. ຮຽນຢູ່ບໍ່ຕອນນີ້ນະ? ຮຽນຢູ່. ຫ້ອງເລີລະ? ມ.4 ເນາະ. ປີໜ້າກໍຕໍ່ ມ.5 ເນາະ. ມີຕໍ່ເນາະ. ມີແຟນແລ້ວບໍ່ຕອນນີ້ນະ? ໂສດເນາະ. ຊື່ເຟສນະເລີວະ? ຊື່ເຟສນະ? ສາວບຸນເນາະ. ພາສາລາວບໍ່? ພາສາໄທເນາະ. ຜູ້ນີ້ໄດ້ຊື່ແນວເລີວະ? ຊື່ຟອງ. ຊື່ຟອງ. ປອງ. ປອງ. ຢູ່ບ້ານນາເລົ່າຄືດຽວເນາະ. ແມ່ນ. ຮຽນຫ້ອງເລີລະ? ມ.5. ມ.5 ແລ້ວເນາະ. ຕອນນີ້ມີຜູ້ບ່າວແລ້ວບໍ່? ບໍ່. ໂສດເນາະ. ຕອນນີ້ນະ ມາກັບໝູ່ສີ່ຄົນນີ້ບໍ່? ແມ່ນ. ພາໄດ້ຕົວປາສາຍແລ້ວລະເວີຍນະ. ນັ້ນ. ອັນນັ້ນຕິປາສາຍເຈົ້ານະ. ອັນນີ້ນະ ອັນຜູ້ບ່າວນະມັກສະໄຕແບບເລີວະ? ຍັງມີຫູເນາະ. ຢ້ານວ່າຂາວໆ ສູງໆ ມີມັກເດ້ແບບນັ້ນນະ. ຊື່ເລີວະເຈົ້ານະ? ຊື່ແພດເນາະ. ຮຽນຢູ່ບໍ່? ຢ່າແລ້ວເນາະ. ໄປທຳງານບໍ່ດຽວນີ້ນະ? ໄປມາ. ອັນເຮັດງານເພິ່ນວະ? ຂາຍເສື້ອຜ້າມືສອງ. ຢູ່ໄທຫຼືຢູ່ລາວ? ຢູ່ໄທ. ຍັງໄປອີກບໍ່? ຍັງໄປ. ອັນວິດສົງການນີ້ໄປບໍ່? ໄປມື້ອື່ນ. ໄປໄວໄປວ່າເນາະ. ອັນມື້ອື່ນກໍໜ້າຊິວິດເນາະ ສົງການເນາະ. ອັນມື້ນີ້ນະມີມາກັບຜູ້ບ່າວບໍ່? ມີ ມີ. ມີຍັງມີ ມີເນາະ. ຍັງໂສດຢູ່ຕອນນີ້ເນາະ. ຊື່ເຟສນະເລີວະ? ນາງແພດ. ນາງແພດ ພາສາເພິ່ນວະ? ພາສາລາວ. ພາສາລາວເນາະ. ຈີບໄດ້ເນາະ. ຈີບໄດ້. ຜູ້ນີ້ນະຊື່ແນວເລີວະ? ບົວສີ. ບົວສີເນາະ. ຮຽນຢູ່ບໍ່ຕອນນີ້ນະ? ມີຮຽນແລ້ວເນາະ. ຢູ່ບ້ານລະ ຫຼືໄປເຮັດງານ? ໄປທຳງານ. ໄປທຳງານເນາະ. ໄປທຳງານຢູ່ເຊີ ຢູ່ວຽງຫຼືຢູ່ໃດ? ຢູ່ວຽງ. ຢູ່ວຽງເນາະ. ເຮັດງານບໍ່ວະ? ງານບ້ານ. ງານບ້ານເນາະ. ເດືອນເທົ່າໃດວະ? ເດືອນ 2 ລ້າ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 ນປາຍ ປະມານນີ້ເນາະ. ມາແຕ່ເຫິງແລ້ວບໍ່? ຍັງໄປອີກບໍ່ນະ? ປະມານແລ້ວສົງການນີ້ກໍໄປບໍ່? ມື້ນີ້ນະໄມ່ມາກັບຜູ້ບ່າວບໍ່? ຍັງມີເນາະ. ຄັນມັກຜູ້ບ່າວນະມັກແບບເລີວະ? ສະໄຕບໍ່ ແບບຂາວໆກໍໄດ້ນະ. ຍັງມີຫູເນາະ. ຍັງມີ ເຄີຍມີຜູ້ບ່າວ. ສະບາຍດີ. ສະບາຍດີ. ຊື່ແນວເລີວະ? ຊື່ບຸນມາ. ຊື່ບຸນມາ. ບ້ານເລີວະ? ນາຂາມ. ບ້ານນາຂາມເນາະ. ມາແຕ່ເຫິງແລ້ວບໍ່? ຫາກໍມາມື້ນີ້. ມາແຕ່ເຮັດງານຢູ່ເຊີວະ? ສະຫວັນ. ຢູ່ສະຫວັນເນາະ. ເຮັດງານເພິ່ນວະ? ເຮັດຢູ່ໂຮງງານມິດຊູຊິ. ເດືອນເທົ່າໃດວະ? ຈະມີຫຼາຍ. ມີຫຼາຍປານໃດເນາະ. ມື້ນີ້ມາຕົກປາສາຍເນາະ ໄມ່ໄປສົງພະທາດນຳເຂົາບໍ່? ບໍ່ ໄກ. ມັນໄກ ມັນຮ້ອນ. ຖ້າຢູ່ນີ້ເນາະ ຖ້າຢູ່ເຊນີ້ເນາະ. ອັນນີ້ກໍຊິພາກັນຕົກປາສາຍພີ່ນ້ອງເອີຍ ຖືວ່າງາມໄດ໋ປາສາຍພີ່ນ້ອງເອີຍ ປະມານນີ້. ເອົາລະ. ສະບາຍດີ. ຊື່ແນວເລີວະ? ຊື່ຈັນ. ຊື່ຈັນເນາະ. ອໍ ແຕ່ປິດໜ້າປິດຕາ. ບ້ານເລີວະ? ບ້ານນາກະປົງເນາະ. ໝູ່ໄມ່ມານຳບໍ່ມື້ນີ້ນະ? ບໍ່ໄດ້ ມາ ມາຜູ້ດຽວເນາະ. ຖາມຫາໝູ່. ມາກັບຜູ້ບ່າວເນາະ. ມາກັບຜູ້ບ່າວ. ໂສດເດ້ ຜູ້ບ່າວເດ້. ສະບາຍດີສາວນົກ. ສະບາຍດີ. ຜູ້ບ່າວມີມານຳບໍ່? ບໍ່ມີ. ບໍ່ມີເນາະ. ແລ້ວຂ້ອຍກະຊິຍ່າງເລາະໄປທາງພຸ້ນເນາະພີ່ນ້ອງເນາະ. ຖ້າປີໜ້າ ຖ້າເຂົາປ້ານໂຄຈົມແລ້ວນີ້ ຖືວ່ານ້ຳກະໜ້າຊິຫຼາຍກວ່ານີ້ເນາະພີ່ນ້ອງເນາະ. ຕອນນີ້ນ້ຳຍັງມີຫຼາຍປານເລີຍໄດ໋. ຖ້າເຂົາປ້ານໂຄຈົມແລ້ວ ປີນີ້ໜ້າຊິແລ້ວເນາະພີ່ນ້ອງເນາະ. ປີໜ້າເຂົາປ້ານໂຄຈົມແລ້ວນີ້ກະນ້ຳຫຼາຍ ແລ້ວກະນ້ຳຊິຫຼາຍກວ່ານີ້ ກະຄົນກະຊິມາຫຼິ້ນ ໜ້າຊິຄຶກຄື້ນກວ່ານີ້. ຕັດຄອນຕັດເຜລີຮອດເນາະພີ່ນ້ອງເນາະ. ແລ້ວກະຫຼາຍ ແລ້ວຂ້ອຍກະຊິຍ່າງເລາະໄປທາງພຸ້ນແຫຼະພີ່ນ້ອງເອີຍ ປະມານນີ້. ສະບາຍດີ. ຊື່ແນວໃດວະ? ຊື່ຈິດ. ຊື່ຈິດເນາະ. ຕອນນີ້ໄປໃສວະ? ໄປທົ່ວໝົດ. ໄປທົ່ວໝົດເນາະ. ສະບາຍດີ. ທາງປ່າກໍໄດ້ເນາະ. ໄດ້ໝົດ. ໂອ້ໂຫ ອັນມ່ວນນຳໝູ່ມື້ນີ້ກັນເນາະ. ມ່ວນຫຼາຍມື້ ລະ. ອໍ ມ່ວນຫຼາຍມື້ແລ້ວເນາະ. ຫຼາຍມື້ແລ້ວມ່ວນ. ມື້ນີ້ເຂົາສົງພະທາດເນາະ ມື້ນີ້ເນາະ. ແມ່ນລະວະ. ໄມ່ໄປນຳເຂົາບໍ່? ພາກັນລະ. ອັນບິ້ງເຈມີຢູ່ບໍ່ ຢູ່ຖ້ຳຫັ້ນນະ? ມີຫຼາຍຢູ່ລະ. ມີຫຼາຍຢູ່ເນາະ ແຕ່ເກົ່າເຮົາ ແຕ່ເກົ່າເນາະ. ອັນປີນີ້ນະໄມ່ໄປນຳເຂົາເນາະ. ໄມ່ໄປ. ປີແຕ່ເກົ່ານະເຮົານະພໍໄດ້ເນາະ. ພໍໄດ້ຢູ່. ງູກໍຫຼາຍ. ງູກໍຫຼາຍ. ງູກໍມີເນາະ. ຢູ່ຖ້ຳຫັ້ນໃດ. ມີຫຼາຍ. ປີນີ້ເຂົາສົງແລ້ວບໍ່ ຕອນນີ້ນະ ປະມານ 3 ໂມງປາຍໆເນາະ ຕອນນີ້ເນາະ. ເຂົາກຳລັງເຊັດລ້າງຕອນນີ້ເນາະ. ແຕ່ວ່າຂ້ອຍກໍໄມ່ໄດ້ໄປເບິ່ງ. ເຂົາມາ. ເຈົ້ານາຍເຂົາກໍມາເນາະ. ເຮົາຖ່າຍຢູ່ນີ້ເນາະ. ຖ່າຍຢູ່ທີ່ນີ້ພີ່ນ້ອງເອີຍ ນີ້ຄົນກໍຫຼາຍ ແລ້ວຂ້ອຍກໍຊິຍ່າງເລາະໄປທາງພຸ້ນແຫຼະພີ່ນ້ອງເອີຍ. ມາກ່ອນ. ໄປ ເລາະໄປທາງພຸ້ນ. ຖືວ່າເຂົ້າຕົບຜາຊາຍກໍຖືວ່າງາມເດ້ພີ່ນ້ອງເອີຍ ປະມານນີ້. ຖືວ່າຄົນກໍເລີ່ມມາຫຼາຍແລ້ວເດ້ພີ່ນ້ອງເອີຍ. ຄົນຊິຖ່າຍຢູ່ເຊນີ້ເນາະພີ່ນ້ອງເນາະ ນີ້ ປະມານນີ້. ຖ້າບາງຄົນກະເຂົາກໍໄປສົງພະທຳຢູ່ພຸ້ນ ກະຫຼາຍຢູ່ພີ່ນ້ອງເອີຍ. ແລະກະບາງຄົນກະຖ່າຍຢູ່ຕົບຜາຊາຍຢູ່ເຊນີ້ກະຫຼາຍຢູ່ໃດ໋. ພະກະເຂົາຊິເອົາລົງມື້ວານມື້ຊືນນີ້ເນາະພີ່ນ້ອງເນາະ. ແລ້ວຂ້ອຍກະຊິເລາະມາທາງພີ້ເນາະພີ່ນ້ອງເນາະ ໄປຖາມສາວໆເຂົາ ກຳລັງຕົບຜາຊາຍຢູ່ຕອນນີ້ເນາະພີ່ນ້ອງເນາະ. ອັນນີ້ ສະບາຍດີ. ສະບາຍດີ. ຊື່ແນວໃດວະ? ຊື່ພິມພາ. ຊື່ພິມພາເນາະ. ມີຜູ້ບ່າວແລ້ວຕອນນີ້ນະ? ໂສດເດ້. ໂສດຢູ່ບໍ່? ແຕ່ຕອນນີ້ຍັງໂສດຢູ່. ອັນວ່າ ຢ້ານວ່າປັ່ນ ອັນຕົບຜາຊາຍນີ້ຊິເອົາຜູ້ບ່າວມານຳ. ມີຜູ້ບ່າວມາຕົບນຳເນາະ. ຜູ້ນີ້ສາວທອງຈັນເນາະ. ອັນມື້ນີ້ແມ່ເອົາຜູ້ບ່າວມານຳບໍ່? ໂສດ. ໂສດ ແມ່ນບໍ່ເດ? ແມ່ນ. ອັນຜູ້ນັ້ນໄດ້ຊື່ແນວໃດວະ ຜູ້ນັ້ນນະ? ຊື່ແພວາ. ຊື່ແພວາເນາະ. ເຫັນຢູ່ບໍ່ຕອນນີ້ນະ? ບໍ່. ຜູ້ບ່າວເດ? ຜູ້ບ່າວມີ ມີ ໂສດຄືດຽວເນາະ. ປ້າດ ຕິດຕໍ່ຜາຊາຍ ຕອນນີ້ຊິເປັນຜາຊາຍໂສດພີ່ນ້ອງເອີຍ. ມີຜູ້ບ່າວນີ້. ໄດ້ແລ້ວ ໄດ້ໂສດ ໂສດອີ່ຫຼີເດ້ທ້ອງ. ແມ່ນຈະເຈີບໍ່? ແມ່ນຈັ່ງໄດ້ຕົບມັນເຊີດອກໄມ້ສອງສາມດອກນີ້ ຈັ່ງໄດ້ກໍມາແຊວໆນີ້ນະ. ອັນນີ້ຊິເປັນສາວບ້ານເວງເນາະ ອັນນີ້ເນາະ. ບ້ານເວງເດີ ບ້ານເວງໄຊ ສາວບ້ານເວງໄຊພີ່ນ້ອງເອີຍ. ອັນນີ້ຊິເປັນສາວບ້ານເວງເຕີພີ່ນ້ອງເອີຍ. ຖືວ່າມີຜູ້ຈົບໆງາມໆທັງໝົດເດ້ພີ່ນ້ອງເອີຍ. ຖືວ່າຜາຊາຍເພິ່ນກະນີ້ຊິເຮັດກາວຫົວໃຈເນາະ. ກາວຫົວໃຈ ແລ້ວກະຊິຕົກແຕ່ງເພີເຊີນີ້ນະ. ເຮັດກາວຫົວໃຈແລ້ວກໍແບບຕົບແຕ່ງໄປນຳອັນນີ້ນະ. ເຂົາຈະເຮັດນັ້ນລະ. ແລ້ວຂ້ອຍກະຊິຍ່າງເລາະໄປທາງພຸ້ນພີ່ນ້ອງເອີຍ ບາດນີ້. ອັນນີ້ກະຊິຕົກແຕ່ງດອກໄມ້ເຊີພີ່ນ້ອງເອີຍນີ້. ອັນນີ້ຊິມີດອກໄມ້ແດງ ແລ້ວກະດອກໄມ້ກະລັງງານະພີ່ນ້ອງເນາະ. ປະມານນີ້ ກະຊິມີດອກຈຳປາ ແລ້ວກະຊິຍ່າງເລາະໄປທາງພຸ້ນພີ່ນ້ອງເອີຍ ປະມານນີ້. ຖືວ່າຄົນກະຖ້າຢູ່ເຊນີ້ກະຖືວ່າຫຼາຍສົມຄວນເດ້ພີ່ນ້ອງ. ແຕ່ເກົ່ານະເຂົາແກ່ດຽວລົງນ້ຳນີ້ພີ່ນ້ອງເອີຍ ແຕ່ວ່າປີນີ້ນະນ້ຳມັນຕື້ນແດ່ລະ ກັບມີຂອນໄມ້ ແລ້ວກະມີສະຫຼາມແດ່ ແລ້ວກະໄມ່ໄດ້ແກ່ດຽວລົງ ເພາະວ່າຢ້ານຖືກໄມ້ຖືກເພີນະພີ່ນ້ອງເອີຍ. ແລ້ວເຂົາກະຊິພາກັນຕົບຜາຊາຍປະມານນີ້ລະເນາະພີ່ນ້ອງເນາະ ນີ້ປະມານນີ້. ຖືວ່າເຂົາໄປສົງພະທຳກະເຫິງເຕີບໄດ໋ພີ່ນ້ອງເອີຍ ແຕ່ວ່າຂ້ອຍນະໄມ່ໄດ້ໄປນຳເຂົາພີ່ນ້ອງເອີຍ ຖ້າຢູ່ເຊນີ້ລະປະມານນີ້. ຖ້າໄປກະໜ້າຊິໄກເຕີບຢູ່ເນາະພີ່ນ້ອງເນາະ ແຕ່ເຊນີ້ໄປຫາດອນສົງພະທຳກະຊິເປັນຖ້ຳພີ່ນ້ອງເອີຍ. ຢູ່ຖ້ຳນັ້ນກະຊິມີເຈມີເພີເລີແດ່ຢູ່ຖ້ຳນີ້ກໍ ແຕ່ວ່າຂ້ອຍນະໄມ່ເຄີຍໄດ້ເຮົານຳເຂົາຈັກເທື່ອນະພີ່ນ້ອງເນາະ. ນີ້ປະມານນີ້. ວ່າຊິລອງເຮົານຳເຂົາຢູ່ ແຕ່ວ່າບໍ່ເຄີຍໄດ້ເຮົານຳເຂົາ ໄປແຕ່ເທື່ອກະມີແຕ່ພາດພາດຢູ່ເທິງ ເຂົາມີແຕ່ລົງເອົາພາດຢູ່ລຸ່ມ ແລ້ວກໍຂ້ອຍກະຊິຖ້າຢູ່ເທິງປະມານນີ້. ແລ້ວມື້ນີ້ນະ ຂ້ອຍບໍ່ໄດ້ໄປນະພີ່ນ້ອງເນາະ ຂ້ອຍຊິຖ້າຢູ່ເຊນີ້. ຖືວ່າສາວໆ ບ່າວໆ ກະມາກັນຫຼາຍຄົນເດ້ ມາກໜ້າຫຼາຍຕາ ຖືວ່າມາຫຼາຍບ້ານເຕີບໄດ໋ພີ່ນ້ອງເອີຍ ປະມານນີ້. ອັນນີ້ກະຊິເປັນໂຄເຂົາກຳລັງເລີ່ມສ້າງເນາະພີ່ນ້ອງເນາະ ເລີ່ມສ້າງກະຖືວ່າຕອນນີ້ກະປະມານ 60 ຫຼື 70% ແລ້ວໄດ໋ພີ່ນ້ອງເອີຍ. ຖືວ່າໃກ້ຊິສຳເລັດລະ ເຂົາວ່າຊິເຮີສຳເລັດຕອນໜ້າຝົນນີ້ລະພີ່ນ້ອງເອີຍ. ຕອນນີ້ກະເລີ່ມຊິເຂົ້າໃກ້ໜ້າຝົນແລ້ວ ກະເຂົາກະເລັ່ງມືພີ່ນ້ອງເອີຍ. ໜ້າຊີວິດສົງການນີ້ເຂົາກະຕໍ່ເລີຍໄດ໋ພີ່ນ້ອງເອີຍ ເພາະວ່າເຮີມັນສຳເລັດນະພີ່ນ້ອງເນາະ. ແລ້ວທາງນີ້ກະຊິພາກັນນັ່ງຈຸ້ມເນາະພີ່ນ້ອງເນາະ ແລ້ວກະຊິພາກັນຕົບກອງປະມານນີ້. ກະຊິພາກັນລຳເດ້ພີ່ນ້ອງເອີຍ ປະມານນີ້. ລາເອີຍ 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 ລາເອີຍ. ຜາຊາຍເຂົາກະຊິເປັນປານນີ້ເນາະພີ່ນ້ອງ ຊິມີດອກຈຳປາພີ່ນ້ອງເອີຍ ຖືວ່າສວຍສົດງົດງາມພີ່ນ້ອງເອີຍ ປະມານນີ້. ຖືວ່າດອກຈຳປາກະງາມຫຼາຍນະພີ່ນ້ອງເນາະ ຊ່ວງນີ້ດອກຈຳປາແລ້ວກະດອກຄູນ ຖືວ່າງາມຫຼາຍພີ່ນ້ອງເອີຍ. ສະບາຍດີ ຊື່ແນວເລີວະ ຊື່ລຳພອນເນາະ. ອາ ມາໂຕຜາຊາຍເດ້ມື້ນີ້ນະ. ມາກັບເພີວະ? ມາກັບໝູ່ສອງຄົນ. ມາກັບໝູ່ສອງຄົນ. ອັນນີ້ຕິໝູ່ນະ. ເຮັດເຍີຕິນີ້ນະ. ຕົບ ຕົບ ຕົບດ້ວຍນະ. ສຸເປັນກະຊິພາກັນຕົບຜາຊາຍນະພີ່ນ້ອງເນາະ ອັນນີ້ ຖ້າເອົາເກີບມາຕົບເນາະ ດອກໄມ້ຈຳປາກັນ. ແລ້ວຂ້ອຍກະຊິຍ່າງເລາະໄປທາງພຸ້ນລະພີ່ນ້ອງເອີຍ. ໂອ້ ໂອ້ ສະບາຍດີ ຊື່ແນວເລີວະ? ສີລາເນາະ. ບ້ານເລີວະ? ບ້ານນາຂາມເນາະ. ມາກັບເພີວະ? ມານຳໝູ່. ອັນຕົບແລ້ວເນາະ ຜາຊາຍນະ ອັນນີ້ຕິ. ຖືວ່າເຍີເຕີບເນາະ. ອັນນີ້ກໍຊິເປັນຜາຊາຍພີ່ນ້ອງ ຊິຖືຕົກແຕ່ງດອກໄມ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ອັນຈັກຄົນເນາະໝູ່ມານະ? ຫຼາຍຄົນຢູ່ເນາະ. ບ້ານຊຸມເຈົ້າແຫຼະມີສົງພະທຳເນາະ. ມີເຊ ແລ້ວກໍມີພະທຳນຳເນາະ. ອັນນີ້ບ້ານເວງຊິມີເຊ ແລ້ວກະຊິມີສົງພະທຳພີ່ນ້ອງເອີຍ ແລ້ວກະຊິຕົບຜາຊາຍ. ຊື່ແນວເລີວະ? ຊື່ລາເນາະ. ອັນມີຜູ້ບ່າວບໍ່ຕອນນີ້ນະ? ຍັງມີ ໂສດເນາະ. ຮຽນຢູ່ບໍ່? ຮຽນຫ້ອງເລີລະ? ມ.3 ເນາະ ປີໜ້າກໍ ມ.4 ເນາະ. ແລ້ວຂ້ອຍກໍຊິຍ່າງເລາະໄປທາງພຸ້ນລະພີ່ນ້ອງເອີຍ. ຖືວ່າມານີ້ກະບ້ານຄົງຄຽງແຖວເຮືອນນີ້ກະຊິພາກັນມາໝົດໄດ໋ພີ່ນ້ອງເອີຍ ເພາະວ່ານ້ອຍບ້ານໄດ້ຊິມີອັນສົງພະທຳ ແລ້ວກະຕົບຜາຊາຍນະເນາະພີ່ນ້ອງເນາະ. ແລ້ວຂ້ອຍກະຊິຍ່າງເຂົ້າໄປຖາມເຂົາເນາະພີ່ນ້ອງເນາະ. ອັນນີ້ຊິເປັນຜູ້ສາວທາງບ້ານເລີເນາະພີ່ນ້ອງເນາະ. ອັນນີ້ຊື່ແນວເລີວະຜູ້ນີ້ນະ? ຮະ? ຊື່ວີ. ຊື່ວີເນາະ. ເຄີຍຖ່າຍໃນຄລິບກ່ອນນະເນາະ. ມາຮອດແຕ່ເຫິງແລ້ວບໍ່ມື້ນີ້ນະ? ຫາກຮອດກີ້ນີ້ເນາະ. ມາຈັກຄົນວະ? ມາຫ້າຄົນນີ້ເນາະ. ຢ້ານວ່າເອົາຜູ້ບ່າວມານຳໃດ໋. ໂສດເນາະ. ຊື່ເຟສແນວເລີວະ? ນາງບຸນທະວີ. ນາງບຸນທະວີ. ພາສາເພີວະ? ພາສາລາວ. ພາສາລາວເນາະ. ອັນນີ້ຊິເປັນຜາຊາຍເນາະ. ຊິຕົກແຕ່ງດ້ວຍດອກໄມ້ພີ່ນ້ອງເອີຍ. ຄົນຕໍ່ໄປຊື່ແນວເລີວະ? ຮະ? ຕາ. ຕາເນາະ. ຮຽນຫ້ອງເລີລະ? ມ.4 ເນາະ. ມ.5 ປີໜ້າເນາະ. ອອກແລ້ວ. ອອກແລ້ວເນາະ. ມີຜູ້ບ່າວບໍ່ຕອນນີ້ນະ? ບໍ່ ຍັງບໍ່ມີ ໂສດເນາະ. ຢ້ານວ່າມີຜູ້ບ່າວໃດ. ຜູ້ນີ້ໄດ້ຊື່ແນວໃດວະ? ຊື່ເງິນເນາະ. ໂສດບໍ່ຕອນນີ້ນະ? ໂສດ. ຢ້ານວ່າມີຜູ້ສາວໃດ. ຜູ້ນີ້ໄດ້ຊື່ແນວໃດວະ? ຊື່ພູຜາເນາະ. ອັນເຄີຍສຳພາດໃນຄລິບກ່ອນນັ້ນເນາະ. ມາຮອດແຕ່ເຫິງແລ້ວບໍ່ມື້ນີ້ນະ? ມາແຕ່ເຊົ້ານີ້. ໄປຢູ່ຊິເລີວ່າເຊົ້ານີ້ນະ? ຢູ່ບ້ານນຳໝູ່ເນາະ. ອັນມາກັບຜູ້ບ່າວບໍ່? ມາກັບໝູ່ ມາກັບໝູ່ ອັນຫ້າຄົນນີ້ເນາະ. ຢ້ານວ່າມາກັບຜູ້ບ່າວໃດ. ຕອນນີ້ຍັງບໍ່ມີຜູ້ບ່າວເນາະ. ມີແລ້ວເນາະ. ຢ້ານວ່າມີຢູ່ໃດ. ຖືວ່າເປັນກຳລັງຕົບພາສາຍພີ່ນ້ອງເອີຍ ພາກັນຕົບພາສາຍປະມານນີ້. ກໍຄືຊິແລ້ວແຫຼະ. ແມ່ ອັນໄປສົງພະທຳນຳເຂົາເນາະ. ໄປແລ້ວກໍຍ່າງໄປລັດທົ່ງ. ມີຮອດຊ້ຳ ຮອດ ຍ່າງໄປຈົນຮອດ. ຮອດແລ້ວກໍມາ. ເຂົາເຄີຍຈະແລ້ວແລ້ວບໍ່? ເຂົາແລ້ວແລ້ວ ແລ້ວ ເຂົາຈະແລ້ວແລ້ວ. ແຕ່ວ່າຂ້ອຍນະໄມ່ໄດ້ໄປນຳເຂົາຊ້ຳ ເຂົາວ່າຊິໄປລະ ໄມ່ໄດ້ໄປ. ດຽວຂ້ອຍກໍຊິຍ່າງເລາະໄປທາງພຸ້ນລະພີ່ນ້ອງເອີຍ. ຖືວ່າເຂົາຕົບພາສາຍຫຼາຍຄົນຢູ່ເດ້ພີ່ນ້ອງເອີຍ. ສະບາຍດີ. ສະບາຍດີ. ຊື່ແນວໃດວະ? ຊື່ປັດຖາ. ປັດຖາ ບ້ານເລີວະ? ບ້ານກະຕ້ອງເນາະ. ມາຈັກຄົນວະ? ມາສອງຄົນ. ມາສອງຄົນນີ້ເນາະ. ມາຮອດແຕ່ເຫິງແລ້ວບໍ່? ຫາກະຮອດເນາະ. ຕົບພາສາຍກໍສອງຄົນນີ້ເນາະ. ມີເອົາບໍ່ ຜູ້ວ່າມາຕົບພາສາຍນຳນະ? ເອົາບໍ່? ເອົາຊິຫາເຮີນີ້ນະ. ເອົາ. ຜູ້ນີ້ໄດ້ຊື່ແນວໃດວະ? ຊື່ຫວານ. ຫວານເນາະ. ກະຕ້ອງຄືດຽວບໍ່? ມາສອງຄົນນີ້ເນາະ. ຂີ່ລົດເຜີມານະ? ລົດຈັກເນາະ. ດຽວຊິຫາຜູ້ບ່າວມາເຮີເດີ. ແລ້ວກະຊິຍ່າງເລາະໄປທາງພຸ້ນລະພີ່ນ້ອງເອີຍ. ອັນນີ້ກະຈັກບ້ານເລີພີ່ນ້ອງເອີຍ. ຖືວ່າມາຫຼາຍຄົນເຕີບໄດ໋ພີ່ນ້ອງເອີຍ ປະມານນີ້. ຊື່ແນວໃດວະເຮີ້ຍ? ຊື່ບຸນມີ. ຊື່ບຸນມີ. ບ້ານເລີວະ? ບ້ານໄມ້ຕະນຸນ. ບ້ານໄມ້ຕະນຸນ. ມາຮອດແຕ່ເຫິງແລ້ວບໍ່? ມາຮອດແຕ່ວານ. ມາກັບຜູ້ສາວບໍ່? ມາຜູ້ດຽວ. ຢ້ານວ່າມາກັບຜູ້ສາວເດ້ເຮີ້ຍ. ຊື່ເຟສແນວໃດວະເຮີ້ຍ? ຖ້າຜູ້ສາວຈະຈີບ ຈີບໄດ້ບໍ່? ຈີບໄດ້ ຈີບໄດ້. ໂສດຕອນນີ້ເນາະ. ເປັນໂສດພີ່ນ້ອງເອີຍ. ອັນນີ້ຊິເປັນຜູ້ບ່າວບ້ານໄມ້ຕານຸນພີ່ນ້ອງເອີຍ. ອັນນີ້ກໍຜູ້ສາວບ້ານດຽວບໍ່ເຮີ້ຍ? ບໍ່ ອັນນີ້ບ້ານຫ້ວຍໂງ່. ບ້ານຫ້ວຍໂງ່ຕິ. ຜູ້ນີ້ຊື່ແນວໃດວະ ຜູ້ນີ້ນະ? ອົນເຈີ. ອົນເຈີ. ເປັນຜູ້ຊາຍຫຼືເປັນຜູ້ຍິງຕອນນີ້? ຜູ້ຊາຍ. ຜູ້ຊາຍເນາະ. ລູກພໍ່ຊ້າງເດີ. ຕອນນີ້ໂສດບໍ່? ໂສດເນາະ. ຈີບໄດ້ເນາະ. ບ້ານໄມ້ຕານຸນ. ຖືວ່າເຮົາກໍບ້ານມີໝູ່ບ້ານໄມ້ຕານຸນຫຼາຍຄົນເຕີບໄດ໋. ພີ່ນ້ອງ ຖືວ່າບ້ານໄມ້ຕານຸນກໍມາຫຼາຍຄົນເຕີບ. ຊື່ແນວໃດວະ? ມຸນ. ມຸນເນາະ. ມີຜູ້ບ່າວແລ້ວວະຕອນນີ້ນະ? ຍັງ. ໂສດເນາະ. ເຫັນຢູ່ບໍ່? ອອກແລ້ວ. ອອກແລ້ວເນາະ. ໄປເຮັດງານບໍ່? ບໍ່ ຢູ່ບ້ານ. ຢູ່ບ້ານເນາະ. ຢູ່ບ້ານເລີວະ? ຕານຸນຄືດຽວ. ບ້ານໄມ້ຕານຸນເນາະ. ຖືວ່າມາໄກສົມຄວນເດ້ເນາະ. ມາແລ້ວກະຖືວ່າມ່ວນເຕັມທີ່ ບ້ານວຽງໄຊພີ່ນ້ອງເອີຍ. ສະບາຍດີ. ຊື່ແນວໃດວະ? ຊື່ບຸດເນາະ. ຢູ່ບ້ານເລີວະ? ບ້ານດຽວ. ບ້ານໄມ້ຕານຸນເນາະ. ມີຜູ້ບ່າວແລ້ວບໍ່? ຍັງ. ຍັງ. ໂສດຄືດຽວເນາະ. ປ້າ ແຕ່ຜູ້ສາວບ້ານໄມ້ຕານຸນນີ້ໂສດຫຼາຍເນາະ. ໂອ້ ໂສດຄູ່ຄົນ ຜູ້ບ່າວກໍໂສດຄູ່ຄົນເນາະ. ໂອ້ ຕິ. ຜູ້ນັ້ນຊື່ແນວໃດວະ? ໃບເນາະ. ມີຜູ້ບ່າວແລ້ວບໍ່? ໂສດເນາະ. ປ້າ ຕິ ຊື່ເຟສແນວໃດວະ? ຮະ? ມີຈື່ຊື່ເຟສເນາະ. ສະແດງວ່າຢ້ານຜູ້ບ່າວຮູ້ຈັກແລ້ວນະ. ຮະ? ອ້າວ ພີເລີຕົກນັ້ນນະ. ແລ້ວຂ້ອຍກໍຊິຍ່າງເລາະໄປທາງພຸ້ນແລ້ວພີ່ນ້ອງເອີຍ. ມາຮອດແຕ່ເຫິງຕິເຮີ້ຍ? ມາຮອດ ມາຮອດເນາະ. ຢູ່ບ້ານແລ້ວວະ? ບ້ານໄມ້ຕານົນ. ບ້ານໄມ້ຕານົນ. ອໍ ແຖວນີ້ຊິມີບ້ານໄມ້ຕານົນທັງໝົດເນາະ. ຊື່ແນວໃດວະເຮີ້ຍ? ເຮົາເຫາະ? ສັງກາ. ສັງກາເນາະ. ໂສດບໍ່ຕອນນີ້ນະ? ຍັງໂສດຢູ່. ຍັງໂສດຢູ່ເນາະ. ຍັງມີຜູ້ສາວເນາະ? ຍັງມີຜູ້ສາວ. ຊື່ເຟສແນວໃດວະເຮີ້ຍ? ສັງກາບ່າວຜູ້ໄທ. ໄປຈີບເພິ່ນໄດ້ເນາະພີ່ນ້ອງເນາະ ປະມານນີ້. ຜູ້ນີ້ໄດ້ຊື່ແນວໃດວະ? ມັກແຕ່ຜູ້ສາວເດ້ ຜູ້ເຖົ້າເຈົ້າ. ຊື່ແອມເດີ. ຊື່ແອມເນາະ. ບ້ານແລ້ວວະ? ບ້ານສີນວນໄຊ. ບ້ານສີນວນໄຊຄືດຽວເນາະ. ມາຮອດແຕ່ເຫິງແລ້ວບໍ່? ໂອ້ ແຕ່ດົນແລ້ວ. ມາຮອດແຕ່ດົນແລ້ວເນາະ. ຕົບປາສາຍຈົນແລ້ວແລ້ວເນາະ. ແມ່ນໄປສົງພະທຳນຳເຂົາບໍ່? ໄປ ຫາກັນມາ. ເຂົາເຮັດແລ້ວແລ້ວບໍ່ເຮີ້ຍ? ໂອ້ ໂອ້ຍ ເຂົາມາໝົດເລີຍຕິ. ຜູ້ນີ້ຊື່ແນວໃດວະ? ຄັນທາລີເນາະ. ບ້ານໃດວະ? ບ້ານນາຂາມເນາະ. ມີຜູ້ບ່າວແລ້ວວະຕອນນີ້ນະ? ອັນຜູ້ນີ້ໄດ້ຊື່ແນວໃດວະ? ຮະ? ເຈົ້ານະ? ສິມມາ ສິງມາ. ບ້ານໃດວະ? ບ້ານໃໝ່ຕາໂນນຄືດຽວເນາະ. ຕອນນີ້ມີຜູ້ບ່າວແລ້ວເນາະ? ໂສດ? ຍັງເນາະ. ກຳລັງຕົກແຕ່ງຜາສາດພີ່ນ້ອງເອີຍ ຖືວ່າເພິ່ນຕົກແຕ່ງກະ ຖືວ່າມີແຕ່ຜູ້ໂສດເນາະ ຜູ້ຊາຍກະໂສດ ຜູ້ສາວກະໂສດພີ່ນ້ອງເອີຍ. ນີ້ຊິເປັນຜູ້ສາວບ້ານໃໝ່ຕາໂນນພີ່ນ້ອງເອີຍ ມີແຕ່ຜູ້ຈົບງາມທັງໝົດເດ້ພີ່ນ້ອງເອີຍ. ນີ້ປະມານນີ້ ນີ້ເພິ່ນກຳລັງເຮັດຜາສາດພີ່ນ້ອງເອີຍນີ້. ແຕ່ຖືວ່າງາມເດ້ ຜາສາດໄປກໍໄດ້ເນາະ. ຊິມີກະຕຸກນ້ຳເຊີນຳເນາະ. ໂອ້ ແຕ່ເປັນມັກກິນນ້ຳເດ້ ບ້ານສີໂນນໄຊນີ້ນະ. ໄປເຈີດອກຈຳປາແລ້ວກໍຊິມີເພິ່ນເອົາຕຸກຫົວເສືອເຊີນຳນີ້. ດຽວຂ້ອຍກໍຊິຍ່າງເລາະໄປທາງເດີພຸ້ນລະພີ່ນ້ອງເອີຍ. ອັນນີ້ ສະບາຍດີເຮີ້ຍ. ສະບາຍດີ. ບ້ານໃດວະ? ມາກະໂປງ. ມາກະໂປງ ມາຮອດແຕ່ເຫິງແລ້ວບໍ່? ມາຮອດທີ່ນີ້. ມາຮອດທີ່ນີ້ເນາະ. ມາກັບເພິ່ນ ມາກັບຜູ້ສາວບໍ່? ຊິເລີກຜູ້ສາວນະ ຜູ້ນີ້ບໍ່? ມີແມ່ນບໍ່? ງາມເດ້ຜູ້ສາວເນາະ. ແລ້ວບໍ່ ຕົວຜາສາດນະເຮີ້ຍ? ຜາສາດເພິ່ນກໍງາມເດ້ພີ່ນ້ອງເອີຍ ຕົກແຕ່ງດ້ວຍດອກຮັກ. ຊ່ວງນີ້ກຳລັງມີຄວາມຮັກ ກໍຕົກແຕ່ງດ້ວຍດອກຮັກນະພີ່ນ້ອງເນາະ ປະມານນີ້. ສະບາຍດີ. ສະບາຍດີ. ຊື່ແນວໃດວະ? ຊື່ລາວ. ບ້ານໃດວະ? ນາກະໂປງ. ນາກະໂປງເນາະ. ມາຮອດເຖິງແລ້ວບໍ່? ດົນແລ້ວ. ມາກັບເພິ່ນວະ? ມາກັບຜູ້ເຈົ້າຜູ້ສາວ. ມາກັບຜູ້ເຈົ້າຜູ້ສາວເນາະ. ຜູ້ສາວນ້ອຍຫຼາຍເດ້. ຜູ້ສາວບ້ານໃດວະ? ບ້ານນີ້ແຫຼະ. ຜູ້ສາວບ້ານເວັງນີ້ເນາະ. ຖືວ່າຜູ້ສາວບ້ານເວັງກໍງາມຫຼາຍເດ້ພີ່ນ້ອງເອີຍ. ໂຕຜາສາດແລ້ວແລ້ວເນາະ ເນາະ. ໜ້າຈະມີ. ແລ້ວແລ້ວນີ້. ຜາສາດເພິ່ນກໍຖືວ່າງາມເດ້ພີ່ນ້ອງເອີຍ ປະມານນີ້. ງາມຄົນເຮັດ. ນີ້ ອັນນີ້ກໍຊິເປັນສາວບ້ານເວັງພີ່ນ້ອງເອີຍ. ໄປໝົດແລ້ວສາວບ້ານເວັງກັນເນາະ. ລັງອາຍ. ສະບາຍດີ. ຊື່ແນວໃດວະ? ຊື່ສັນເນາະ. ອັນໂຕຜາສາດແລ້ວບໍ່? ແມ່ໄປສົງພະທຳມານຳເຂົາບໍ່? ໄປແລ້ວມາເນາະ. ເຄີຍຢູ່ແລ້ວ ເຂົາໂຕສົງພະທຳນະ. ເຈົ້ານັ້ນເຂົາກໍມາເນາະ. ເຊີຜູ້ບ່າວນະ. ມີຜູ້ບ່າວ ແມ່ນບໍ່ເດ? ແມ່ນມີຢູ່ບໍ່ເດ? ຜາສາດເພິ່ນກໍແລ້ວເດ້ພີ່ນ້ອງເອີຍ ປະມານນີ້. ຊິຍ່າງເລາະໄປທາງພຸ້ນລະພີ່ນ້ອງເອີຍ. ຮຽນຢູ່ຫ້ອງເລີລະ? ມ.5 ເນາະ. ປີໜ້າ ມ.6 ເນາະ. ນີ້ນ້ອງຊະເນາະ ມາຮອດເຖິງແລ້ວບໍ່? ຮອດເຖິງແລ້ວ. ຮອດເຖິງແລ້ວເນາະ. ຊິເລີກຜູ້ບ່າວເດ? ມີ. ປະ ແມ່ນບໍ່ເດ? ມີ ມານຳແລ້ວ. ຢ່າໄປເຊີຍນະ. ຢ່າເມີແລ້ວ. ຢ່າເມີລະ ເມີໄວກໍເຮົາກໍທັນແລ້ວກໍເມີ. ຍັງມີຄູ່ຄືເຂົາລະ. ແມ່ນບໍ່ເດ? ອັນທົບແລ້ວບໍ່ ຜາສາດນະ? ແລ້ວແລ້ວ. ອັນນີ້ຕິຜາສາດເຈົ້ານະ? ຖືວ່າຜາສາດເພິ່ນກໍເຍີະເດ້ພີ່ນ້ອງເອີຍ. ໂອ້ ແລ້ວຍັງເມີ ເຂົາອັນຕົບຜາສາດເພິ່ນແລ້ວຍັງເມີ ຢ່າເມີກິນເບຍລະເບິ່ງເຊີ. ບໍ່ແລ້ວ ເມີກັນເນາະ. ຖ້າຜູ້ບ່າວມາ ຜູ້ບ່າວໄປທາງເລີ ຜູ້ບ່າວນະ? ເລີກແລ້ວ. ແມ່ນບໍ່ເດ? ແລ້ວກໍຊິຍ່າງເລາະໄປທຸກຄົນ. ຊື່ເຟສແນວເລີວະ? ນາງຊະໂນ. ພາສາລາວເນາະ. ສະບາຍດີເຮີ້ຍ. ມາຮອດແຕ່ເຫິງແລ້ວບໍ່? ເຮົາກໍມາຮອດ. ຫາມາຮອດ. ອໍ ແຕ່ມາຮອດແລ້ວກໍຕົກປາຊາຍ ຄືບຽນເຍີະໆນີ້ເຮີ້ຍ. ຮະ? ຄືບຽນເຍີະໆໃນປາຊາຍນະ. ໂອ້ຍ ຢ່າມຶນ. ຊິເລີຜູ້ສາວນະແມ່ນະ ຜູ້ນີ້ຕິ? ບ້ານເລີວະ? ຮະ? ບ້ານວຽງ. ບ້ານວຽງນີ້ເນາະ. ຜູ້ນີ້ຊື່ແນວເລີວະ? ຊື່ຈັນ. ຢູ່ບ້ານເລີວະ? ບ້ານວຽງນ້ອຍນີ້ເນາະ. ອັນເຮັດຫ້ອງເລີລະ? ອອກແລ້ວເນາະ. ໄປເຮັດງານບໍ່? ເຮັດງານຢູ່ເຊີ? ວຽງຈັນນີ້ເນາະ. ງານເພິ່ນວະ? ງານບ້ານເນາະ. ເຊີຜູ້ບ່າວນະ. ຜູ້ນີ້ໄດ້ຊື່ແນວເລີວະ? ຊື່ລານ້ອຍເນາະ. ເຮັດຢູ່ບໍ່? ອອກແລ້ວເນາະ. ໄປເຮັດງານຄືເດີບໍ່? ວິດສົງການນີ້ກໍໄປເນາະ. ມື້ນີ້ແມ່ເອົາຜູ້ບ່າວມານຳເນາະ. ໂສດຄືດຽວເນາະ. ແລ້ວຂ້ອຍກໍຊິຍ່າງເລາະໄປທາງພຸ້ນພີ່ນ້ອງເອີຍ. ໂອ້ ຖືວ່າຕອນນີ້ຄົນກໍມາຫຼາຍແລ້ວເດ້ພີ່ນ້ອງເອີຍ. ແລ້ວຂ້ອຍກໍຊິຍ່າງເລາະໄປທາງເຕີພີ່ນ້ອງເນາະ. ຕອນນີ້ກໍເຫັນລະບ່າວຫອຍພີ່ນ້ອງເອີຍ ບ່າວຫອຍຖິ່ນຜູ້ໄທ. ຕອນນີ້ກຳລັງຫອຍກຳລັງຢືນຢູ່ພີ່ນ້ອງເອີຍ. ແລ້ວຂ້ອຍກໍຊິຍ່າງເລາະໄປທາງພຸ້ນແລ້ວພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີທຸກຄົນ ສະບາຍດີ. ຕອນນີ້ມາລົງຮອດເຖິງແລ້ວບໍ່? ມາຮອດຖ້ຳແລ້ວໄດ໋ ມານີ້ພໍດີ. ອັນເຂົາສົ່ງແລ້ວບໍ່ ພະທຳນະ? ແລ້ວ ແລ້ວ ແລ້ວ. ກໍເລີຍມາເນາະ ຈັກໜ້ອຍເຂົາກໍມານີ້ເນາະ. ເຈົ້າມາກ່ອນຕິບໍ່ຫອຍ? ມາກ່ອນ ມາກ່ອນເນາະ. ມາຫາເບິ່ງເຈົ້າ. ສະບາຍດີບໍ່ເພັດ? ມາຮອດເຖິງແລ້ວບໍ່? ມາແຕ່ເຫິງແລ້ວ ມາແຕ່ເຫິງແລ້ວເນາະ. ໄມ່ເປັນອັນພະທຳນຳເຂົາບໍ່? ໂອ້ຍ ພະທຳໄປມີຮອດ ໄປມີຮອດ ມາຮອດເຊນີ້ລະຢ້ານເນາະ. ມາຮອດເຊນີ້ລະຢ້ານ. ບໍ່ເພັດ ມາຫາເບິ່ງຜູ້ສາວນ້ອຍ. ເພັດກຳລັງຫາເລກຜູ້ສາວນ້ອຍບໍ່? ຫາໃໝ່ໆ ບໍ່ລອດແລ້ວຊ່ຳນີ້ຊະເນາະ. ໄປຍ່າງເລາະທາງພຸ້ນນຳດຽວໄປ. ໄປ ໄປ. ແລ້ວຂ້ອຍກໍຊິຍ່າງເລາະໄປທາງພຸ້ນພີ່ນ້ອງເອີຍ. ສະບາຍດີ ຊື່ແນວໃດຜູ້ນີ້ນະ? ຮະ? ຊື່ພອນເນາະ. ຢູ່ບ້ານແລ້ວວະ? ບ້ານຕັງຫວາຍລຳໄຊ. ມາໄກອີ່ຫຼີເນາະ. ໄກ. ອັນໂພໄດ້ລືມ ມີຜູ້ບ່າວແລ້ວ ຕອນນີ້ລືມມີໂພລະ ຍັງໂສດເນາະ. ໂສດສະໜິດເນາະ. ອັນມາຜູ້ດຽວບໍ່ມື້ນີ້ນະ? ມາກັບມັນນີ້ເນາະ. ສະບາຍດີ ມາຮອດເຖິງແລ້ວບໍ່? ມາຮອດ. ເສື້ອຄູນະ? ຄູນີ້ເດ້ ນີ້ ອັນນີ້ເນາະ ຢ້ານວ່າຄູຜູ້ ອັນນັ້ນນະ ຜູ້ຊາຍນະ. ໂສດອີ່ເພັດກະເນາະ. ບໍ່ລອດແລ້ວ. ຕອນນີ້ເພິ່ນກຳລັງຕົບປາຊາຍພີ່ນ້ອງເອີຍ ປາຊາຍເພິ່ນກຳລັງລືມ ຕອນນີ້ຫາກຳລັງຊື້ດອກຈຳປາພີ່ນ້ອງເອີຍ. ນີ້ ດອກໄມ້ເດ້ ເສື້ອດອກໄມ້ນະ. ດອກໄມ້ເພິ່ນກະພີ່ນ້ອງເອີຍ ປະມານນີ້. ແລ້ວຂ້ອຍກະຊິຍ່າງເລາະໄປທາງພຸ້ນພີ່ນ້ອງເອີຍ. ແລ້ວຂ້ອຍກໍຊິຍ່າງເຮົາເບິ່ງສາວແກ້ວຕົບຜາຊາຍນະພີ່ນ້ອງ ມານີ້. ສະບາຍດີສາວແກ້ວ ມາຮອດເຖິງແລ້ວບໍ່? ມາກັບໃຜວະ? ມາກັບສາວອີມເນາະ. ຜູ້ບ່າວເດ ຜູ້ບ່າວແມ່ເອົາມາ ມີເນາະ. ຢ້ານເອົາມີໄດ໋. ແລ້ວລະບໍ່ຕົບຜາຊາຍນະ? ແລ້ວລະເນາະ. ນີ້ ອັນນີ້ຊິເປັນຜາຊາຍສາວແກ້ວພີ່ນ້ອງເອີຍ. ນີ້ປະມານນີ້ ສາວແກ້ວຢູ່ບ້ານວຽງໄຊ ເມືອງອາດສະພອນພີ່ນ້ອງ. ຖືວ່າຜາຊາຍເພິ່ນກໍງາມເຕີບໄດ໋. ຮຽນຢູ່ຫ້ອງເລີຍວ່າດຽວນີ້ນະ? ອອກແລ້ວ ອອກແລ້ວເນາະ. ຢ້ານວ່າຮຽນຢູ່ໃດ໋. ແມ່ໄປຫາເຮັດງານບໍ່? ຢ້ານວ່າໄປຫາເຮັດງານຢູ່ໄທຢູ່ວຽງໃດ໋. ຢ້ານວ່າໄປບໍ່ ຫຼືແນວເລີ? ມີແຕ່ໄປງ່າຍເນາະ. ຢູ່ນຳແມ່ກ່ອນເນາະ ຢູ່ເຮັດນາກ່ອນເນາະ. ອອກຫ້ອງເລີຍວະ? ມ.6 ເອົ້າ ຄືບໍ່ໃຫ້ມັນຈົບ ມ.7 ຊິ. ຜູ້ບ່າວຖືວ່າແມ່ເອົາມາເນາະ. ສາວອີມເດ ມີຜູ້ບ່າວແລ້ວ ສາວອີມນະ? ຍັງບໍ່ມີເນາະ. ຍັງໂສດຄືດຽວເນາະ. ຢ້ານເອົາຜູ້ບ່າວມາຕົບປາຊາຍຊ່ອຍ. ປະມານນີ້. ຜາຊາຍເພິ່ນກໍຖືວ່າງາມເດ້ພີ່ນ້ອງເອີຍ. ຖືວ່າຕົວນີ້ກໍຖືວ່າງາມເຕີບເດ້ພີ່ນ້ອງເອີຍ. ເພິ່ນຊິເສື້ອດອກຮັກ ແລ້ວກໍຊິເຮັດປະຕູທາງເຮົາພີ່ນ້ອງ ປະມານນີ້. ຕອນນີ້ກໍເຂົາໄດ້ມາແຕ່ສົງພະທຳແລ້ວພີ່ນ້ອງ ເຂົາກຳລັງພາກັນນົບປະມານນີ້. ພາກັນນົບແຊວໆ ບາງຄົນກໍນົບ ບາງຄົນກໍບໍ່ໄດ້ນົບພີ່ນ້ອງເອີຍ ປະມານນີ້. ຖືວ່າກອງກໍຢູ່ເທິງພຸ້ນພີ່ນ້ອງເອີຍ ປະມານນີ້. ຕອນນີ້ເຂົາກະຊິພາກັນນົບເນາະພີ່ນ້ອງເນາະ. ທາງຜູ້ເພິ່ນກະກຳລັງສະຫຼາກເນາະພີ່ນ້ອງ ປະມານນີ້. ນີ້ເພິ່ນກຳລັງສະ ຄືເຂົາທີ່ມາຕົບຜາຊາຍແຕ່ລະຄົນ ແຕ່ລະຄົນເນາະພີ່ນ້ອງເນາະ ປະມານນີ້. ແລ້ວກະຊິມີສີລະວັດເນາະພີ່ນ້ອງ ນີ້ ຍ່າເພິ່ນກະຊິມາສະຫຼາກປະມານນີ້. ແລ້ວກະຊິແຫ່ຂຶ້ນໄປວັດພີ້ລະພີ່ນ້ອງເອີຍ ປະມານນີ້. ກຳລັງເລີ່ມຂຶ້ນໄປ ທະຍອຍຂຶ້ນໄປຕອນນີ້ພີ່ນ້ອງເນາະ. ຖືວ່າຄົນກຳລັງເລີ່ມຂຶ້ນໄປ ຫຼັ່ງຂຶ້ນໄປແຊວໆເລີຍພີ່ນ້ອງເອີຍ. ນີ້ແຫ່ຂຶ້ນໄປວັດພຸ້ນແຫຼະບາດນີ້. ແລ້ວຂ້ອຍກະຊິຂຶ້ນໄປວັດນະ ພຸ້ນລະເນາະ ພີ່ນ້ອງເນາະ. ຕອນນີ້ຖືວ່າຂີ້ຝຸ່ນກະຖືວ່າຫຼາຍສົມຄວນເດ້ພີ່ນ້ອງ ປະມານນີ້. ອໍ ຂີ້ຝຸ່ນກະຖືວ່າໜັກໜາສົມຄວນພີ່ນ້ອງເອີຍ. ພາກັນຫຼັ່ງຂຶ້ນໄປວັດພຸ້ນລະພີ່ນ້ອງເອີຍ ແລ້ວຂ້ອຍກະຊິຂຶ້ນໄປພຸ້ນລະ. ດີຊາວເນັມ ອັນ ຢາກຂຶ້ນເທິງພຸ້ນລະເວີຍນະ. ມາກັບເພິ່ນວະ? ຢ້ານວ່າມາກັບຜູ້ບ່າວໃດ. ໂສດເນາະຕອນນີ້ເນາະ. ຢ້ານວ່າເອົາຜູ້ບ່າວມານຳ. ໄປຂຶ້ນເທິງພຸ້ນໄປ ໄປ. ດຽວຂ້ອຍກະຊິຂຶ້ນເທິງພຸ້ນພີ່ນ້ອງເອີຍ. ຕອນນີ້ເຂົາກຳລັງຂຶ້ນມາເນາະພີ່ນ້ອງເນາະ ແຕ່ວ່າກອງນັ້ນຍັງມາຮອດຢູ່ພີ່ນ້ອງເອີຍ. ຕອນນີ້ຖືວ່າເຂົາກຳລັງຫຼັ່ງຂຶ້ນມາຕອນນີ້. ສະບາຍດີ. ສະບາຍດີ. ຊື່ແນວໃດວະ? ຊື່ສຸທາ. ສຸທາ ບ້ານໃດວະ? ບ້ານເວັງນີ້. ບ້ານເວັງນີ້ເນາະ. ໂດຍ ບ້ານເວັງເຍີເນາະ. ໂດຍ ບ້ານເວັງເຍີ. ມີຜູ້ບ່າວແລ້ວບໍ່? ຍັງ ໂສດ. ໂສດເນາະ. ໂດຍ ໂສດ. ຜູ້ນີ້ເດ ຊື່ແນວໃດວະ? ບຸນຕາ. ບຸນຕາຄືເກົ່າເນາະ. ຄລິບກ່ອນນະເຄີຍສຳພາດແລ້ວເດ້ເນາະ. ແມ່ນ. ຍັງມີຜູ້ບ່າວເນາະ. ໂສດ. ໂສດຄືເກົ່າເນາະ. ພັດພະຜູ້ກາໄປຕິ. ຮອດຖ້ຳບໍ່ມີໄປເນາະ. ໄປກັບໝູ່ຕິ. ຢ້ານວ່າໄປກັບຜູ້ບ່າວ. ຕອນນີ້ກອງເຂົາກໍເລີ່ມມາຮອດແລ້ວເດ້ພີ່ນ້ອງເອີຍ. ຕອນນີ້ປະມານຢູ່ເຄິ່ງວັດເນາະພີ່ນ້ອງ ປະມານນີ້. ເລີ່ມມາຮອດທາງພີ້ລະ ຂ້ອຍກະຊິຢືນຖ້າຢູ່ນີ້ ແລ້ວກະຊິມີເຂົາສີດນ້ຳໄປມາເນາະພີ່ນ້ອງ ປະມານນີ້. ຕອນນີ້ສາວໆເຂົາກຳລັງເລີ່ມຊິເຂົ້າວັດເນາະພີ່ນ້ອງ ປະມານນີ້. ນີ້ ອັນນີ້ຊິເປັນສາວບ້ານນາຂາມເດ້ພີ່ນ້ອງເອີຍ. ສາວບ້ານນາຂາມ ແລ້ວກໍສາວບ້ານເວັງໄຊ ປະມານນີ້ ຊິພາກັນແຫ່ເຂົ້າວັດ ແລ້ວກໍມີແຕ່ຜູ້ຈົບໆງາມໆທັງໝົດໄດ໋ພີ່ນ້ອງເອີຍ. ນີ້ ຕອນນີ້ກຳລັງແຫ່ເຂົ້າໄປ ຖືວ່າກອງກໍຍັງໄກເຕີບຢູ່ເດ້ພີ່ນ້ອງເອີຍ ປະມານນີ້. ຕອນນີ້ກໍເວລາປະມານຕອນ 2 ໂມງ ຫຼື 3 ໂມງເນາະພີ່ນ້ອງເນາະ ປະມານນີ້. ແດດກະຊິອ່ອນໆແດ່ໄດ໋ພີ່ນ້ອງເອີຍ. ຖືວ່າຄຶກຄື້ນສົມຄວນເນາະພີ່ນ້ອງເນາະ ສົງພະທຳບ້ານເວັງໄຊນີ້ ຖືວ່າແຕ່ລະຄົນກໍໜ້າ ແຕ່ລະຄົນກໍມີແຕ່ຂີ້ຕົມເລີຍພີ່ນ້ອງເອີຍ ປະມານນີ້. ຕອນນີ້ກອງກະກຳລັງຮອດນີ້ເນາະພີ່ນ້ອງເນາະ ຍັງມີຮອດວັດຢູ່ເດ້ພີ່ນ້ອງເອີຍ ກຳລັງຄືຊິຮອດວັດ ຍັງອີກຈັກໜ້ອຍກະຊິຮອດວັດເນາະພີ່ນ້ອງ. ນີ້ຄົນກະປະມານນີ້. ນີ້ກະກຳລັງຄຶກຄື້ນສົມຄວນເນາະພີ່ນ້ອງເນາະ. ວ່າບ້ານເວັງຄຶກຄື້ນສົມຄວນນະພີ່ນ້ອງເນາະ ປະມານນີ້ ຄຶກຄື້ນອີ່ຫຼີນະພີ່ນ້ອງເອີຍ ບ້ານເວັງນະ. ປະແປ້ງດຽວ ແລ້ວກະປະຂີ້ຕົມດຽວນະພີ່ນ້ອງເນາະ ແລ້ວກະມີຖືສາດຽວນະພີ່ນ້ອງເນາະ ເພາະວ່າບ້ານກັນເອງພີ່ນ້ອງເອີຍ. ຖ້າວ່າຜູ້ເລີປະແປ້ງ ປະຜູ້ເລີປະຂີ້ດິນ ປະຜູ້ເລີດຽວກະມີຖືສາດຽວເນາະພີ່ນ້ອງເນາະ ເພາະວ່າງານບຸນສົງການ ງານບຸນປະເພນີລາວ ແລ້ວກະຖືວ່າຄູ່ໝູ່ມາເຮັດກະມີຖືສາດຽວ ຖ້າຜູ້ເລີຖືສານະຊິຜິດກັນນະພີ່ນ້ອງເນາະ. ຂ້ອຍກະໂດນເຂົາປະຂີ້ດິນເຊີໜ້າເຕັມເນາະພີ່ນ້ອງເນາະ ປະມານນີ້. ຂະໜາດຕິບໍ່ຫອຍ ບ້ານອື່ນປະແປ້ງເນາະ ບ້ານເວັງ ບ້ານເວັງປະຂີ້ດິນບໍ່? ປະແປ້ງ ບ້ານເຮົາມີແປ້ງ ຂະໜາດເນາະ. ບ້ານເຮົາໃຊ້ປະຂີ້ດິນເອົາ. ອັນນີ້ກະຊິເປັນສາວໆທາງບ້ານເວັງໄຊເນາະ ພີ່ນ້ອງເນາະ ປະມານນີ້. ອັນນີ້ຊິເປັນໜ້າປະຕູວັດບ້ານເວັງໄຊເນາະ ປະມານນີ້. ໄປ ປະມານນີ້. ຖືວ່າຄົນກະມາຫຼາຍບ້ານເຕີບເດີພີ່ນ້ອງເອີຍ ແລ້ວເຂົາກະຊິແຫ່ອ້ອມວັດສາມຮອບເນາະພີ່ນ້ອງເນາະ ປະມານນີ້. ແລ້ວກະຍ່າເພັດກະຊິພານຳໜ້າກ່ອນເນາະພີ່ນ້ອງເນາະ ຍ່າເພັດຊິພານຳໜ້າ ແລ້ວກະສິລະວັດຍ່າງນຳໜ້າກ່ອນພຸ້ນລະ ແລ້ວກະຊາວບ້ານກະຊິພາກັນຕາມຫຼັງພີ່ນ້ອງ ປະມານນີ້. ຖືວ່າຄົນຫຼາຍສົມຄວນເດ້ ມາຫຼາຍບ້ານແຖວອ້ອມແອ້ງແຖວເຄີນີ້ກະຊິພາກັນມາບໍ່ໄດ້ພີ່ນ້ອງເອີຍ. ມາກັບເພິ່ນວະ? ມາກັບຜູ້ສາວ. ມາກັບຜູ້ສາວເນາະ ຜູ້ສາວບ້ານເລີວະ? ຜູ້ສາວບ້ານເວງ. ບ້ານເວງນີ້ເນາະ. ຊິເລີຜູ້ສາວນະ ທາງຫຼັງພຸ້ນເນາະ. ບໍ່ໄດ້ຜູ້ສາວ. ປໍ ຫາຜູ້ສາວບໍ່ເຫັນແລ້ວບັດນີ້. ອູ້ ຈັກໄປທາງໃດເນາະ. ສາວໆບ້ານເວງກະຖືວ່າສາວນ້ອຍຂຶ້ນໃໝ່ ກຳລັງງາມເລີຍພີ່ນ້ອງເອີຍ. ນີ້ ຕອນນີ້ ອັນ ພາກັນແຫ່ມາ ກອງກະຢູ່ດ້ານຫຼັງພຸ້ນລະພີ່ນ້ອງເອີຍ. ອັນຊິແຫ່ໄປ ເຮົາໄປໃນພຸ້ນຕິບັດນີ້ນະ? ໂດຍ ຊິແຫ່ເຮົາໄປທາງໃນ. ເຈົ້າຜູ້ບ່າວນະ ຜູ້ບ່າວຍັງມີຄືເກົ່າຢູ່ເນາະ? ຍັງມີ. ຮອດວັດແລ້ວຍັງມີຜູ້ບ່າວຢູ່? ມີຢູ່. ໂອ້ຍ ຂະໜາດເລີຍເນາະ. ຖືວ່າບັນຍາກາດກະຄຶກຄື້ນສົມຄວນໄດ໋ ປີນີ້ກະໄດ້ພີ່ນ້ອງເອີຍ ກວ່າປີແລ້ວປີກາຍໄດ້ ຖືວ່າປີນີ້ກະ ນີ້ຖືວ່າມ່ວນສົມຄວນໄດ໋ ຄົນມາກະຫຼາຍພີ່ນ້ອງເອີຍ ບາງຄົນມາແຕ່ໄທກະມາດິນກະມ່ວນພີ່ນ້ອງເອີຍ ປະມານນີ້. ນີ້ເຂົາກຳລັງແຫ່ອ້ອມວັດນະພີ່ນ້ອງເນາະ. ຖືວ່າສາວໆກະມີແຕ່ພວກງາມໆນະພີ່ນ້ອງເອີຍ. ອັນຍ່າຊິພາຍ່າງ ແລ້ວກະຊິພາປ້ອນດອກໄມ້ກ່ອນ. ອັນນີ້ກະຊິພາກັນແຫ່ນະພີ່ນ້ອງເນາະ ຕອນນີ້ກະປະມານໄດ້ສອງຮອບ ຍັງອີກຮອບໜຶ່ງເນາະພີ່ນ້ອງເນາະ ແລ້ວກະຍັງຊິໂທນພີ່ນ້ອງເອີຍ ຕອນນີ້ກຳລັງໄດ້ສອງຮອບພີ່ນ້ອງເອີຍ ພາກັນແຫ່ ຖືວ່າຄົນກະຫຼາຍສົມຄວນນະພີ່ນ້ອງເອີຍ. ສະບາຍດີ ສະບາຍດີ ຮອດເຖິງແລ້ວບໍ່? ມາແຕ່ບ້ານແລ້ວຫວາ? ຖືວ່າຄົນຫຼາຍສົມຄວນນະພີ່ນ້ອງເອີຍ ຄຶກຄື້ນສົມຄວນ ຖືວ່າປີນີ້ກະເນາະພີ່ນ້ອງເນາະ ຕ່າງປີກາຍພີ່ນ້ອງເອີຍ ປີກາຍໜ້າຊິເປັນແນວໜຶ່ງ ປີນີ້ກະໜ້າຊິເປັນແນວໜຶ່ງເດ້ພີ່ນ້ອງເອີຍ ຕ່າງດຽວໄປ ປະມານນີ້. ຍັງອີກຮອບໜຶ່ງພີ່ນ້ອງເອີຍ ໜ້າຊິຮອບໜຶ່ງ ແລ້ວກະໜ້າຊິຄົບໂທນ. ສະບາຍດີ ຊື່ແນວເລີວະ? ດາວພອນ. ມາຮອດແຕ່ເຫິງແລ້ວບໍ່? ຫາກະມາເນາະ. ມາກັບເພິ່ນຫວາ? ມາກັບໝູ່ເນາະ. ຢ້ານວ່າມາກັບຜູ້ບ່າວໃດ໋. ມື້ນີ້ໄມ່ໄປດິນກັບຜູ້ບ່າວບໍ່? ຫາກະດິນກະມາ. ອັນຫຼັງຈາກແຫ່ເພິ່ນແລ້ວນີ້ກະຊິຂຶ້ນໄປເຮືອນເນາະ. ຂຶ້ນໄປຫາກິນເຫຼົ້າກິນເບຍຕື່ມອີກເນາະ. ຂຶ້ນໄປນອນຕິ. ຢ້ານວ່າຂຶ້ນໄປຫາກິນເບີຕື່ມອີກໃດ໋. ຊິເລີຜູ້ບ່າວເດ ຍັງອີມີ ໂສດເນາະ. ສະບາຍດີ ຊື່ແນວເລີວະ? ແຄດເນາະ. ຮຽນຢູ່ຫ້ອງເລີລະ? ມ.3 ເນາະ. ຖືວ່າຮຽນຢູ່ດ່ານທັບເອິກນີ້ມື້ນີ້ ດຽວນີ້ເນາະ. ປີໜ້າກະ ມ.4 ເນາະ. ມີຜູ້ບ່າວແລ້ວບໍ່? ຍັງເນາະ. ອັນນີ້ກະຫຼັງຈາກເຂົາແຫ່ສາມລົບ ຫຼືສາມຮອບໂທນແລ້ວກະ ເຂົາກະຊິພໍ້ນະພີ່ນ້ອງເນາະ ແລ້ວກະປ້ອນດອກໄມ້ຢູ່ໂປ່ງ ແລ້ວກະຢູ່ວັດ ແລ້ວກະຢູ່ໝ່ອງນັ້ນພີ່ນ້ອງເອີຍນີ້. ໝອງໄວ້ແຕ່ລະບ່ອນ ແຕ່ລະບ່ອນ ແລ້ວກະໂທນ ແລ້ວກະຊິພາເດວຂຶ້ນໄປຫາສັງສັນ ກິນສັງສັນຢູ່ເຮືອນໃຜເຮືອນມັນ. ບາດນີ້ກະນີ້ ຫຼັງຈາກແຫ່ຄົບສາມຮອບແລ້ວ ແລ້ວກະ ແລ້ວຂ້ອຍກະຊິພາພີ່ນ້ອງເລາະໄປທາງພຸ້ນລະພີ່ນ້ອງເອີຍ. ອັນນີ້ກະເຂົາແຫ່ລຽບຮ້ອຍແລ້ວເນາະພີ່ນ້ອງເນາະ. ໂທ້ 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 ຊື່ແນວໃດວະ? ຊື່ຫາເນາະ. ຜູ້ນີ້ເດ? ແຕງໂມ. ມີຜູ້ບ່າວແລ້ວບໍ່? ໂສດເນາະ. ຜູ້ນີ້ກະໂສດຄືດີບໍ່? ຢ່າໄປຊະຕອນນີ້ນະ. ເວນດອກໄມ້ທາງພຸ້ນ ແລ້ວກະຊິເມືອບໍ່ນີ້ເລີ ຫຼືໄປຫຼິ້ນຕໍ່ເນາະ? ຖືວ່າມີຄຳມີເມືອເນາະ. ຖືວ່າຫຼິ້ນເຕັມທີ່ເນາະ. ສະນັ້ນກະໄດ້ດຳນາເດ້ເນາະ ດຳນາໄປດິນໆນີ້ແຫຼະບາດນີ້ນະ. ອັນຍັງໂສດບໍ່ຕອນນີ້? ໂສດໝົດສອງເນາະ. ຊື່ເຟສນະເລີທັງສອງນະ. ພາສາອັງກິດຄືດຽວເນາະ. ແຕງໂມພາສາອັງກິດເນາະ. ຜູ້ນີ້ເດ້ສະ? ຊື່ຫາພາສາອັງກິດເນາະ. ຖືວ່າໂສດຈີບໄດ້ເນາະທັງສອງ. ໄປເຊີດອກໄມ້ບາດນີ້ເນາະ. ແລ້ວຂ້ອຍກະຊິຍ່າງຕາມຫຼັງເພິ່ນໄປພີ່ນ້ອງເອີຍບາດນີ້. ສາວຫາກັບສາວແຕງໂມເພິ່ນກະຊິຍ່າງເລາະໄປທາງພຸ້ນລະພີ່ນ້ອງເອີຍ. ແລ້ວຂ້ອຍກະຊິໄປເບິ່ງເພິ່ນເຊີດອກໄມ້ພີ່ນ້ອງເອີຍ. ຊິໄວ້ດອກໄມ້ຢູ່ໝ່ອງຊິມ ຫຼືໝ່ອງຫໍແຈກເນາະພີ່ນ້ອງເນາະ ປະມານນີ້. ຂ້ອຍກະຊິຍ່າງເລາະໄປທາງພຸ້ນລະບາດນີ້ກະ ເຂົາກະຊິໄວ້ດອກໄມ້ໝ່ອງນີ້ເນາະພີ່ນ້ອງເນາະ ປະມານນີ້. ຊິພາກັນໄວ້ດອກໄມ້ນີ້. ຫຼັງຈາກໄວ້ໝ່ອງນີ້ແລ້ວກະຊິເລາະໄປທາງພຸ້ນລະພີ່ນ້ອງເອີຍ. ພຸ້ນ ໄວ້ໝ່ອງຫໍແຈກພຸ້ນລະ. ນີ້ ເຂົາກຳລັງໄປຕອນນີ້ກະ ຂ້ອຍລະກະຊິຍ່າງພາທຸກຄົນໄປເບິ່ງເນາະພີ່ນ້ອງເນາະ. ພຸ້ນ ໝ່ອງຊິມ ຫຼືໝ່ອງຫໍແຈກ ປະມານນີ້ລະເຂົາເອີ້ນນະ. ໄປ ຍ່າງໄປເບິ່ງທາງພຸ້ນນຳກັນພີ່ນ້ອງເອີຍ. ແລ້ວເຂົາກະຊິເຊີດອກໄມ້ໝ່ອງນີ້ອີກເນາະພີ່ນ້ອງເນາະ. ຖືວ່າໝ່ອງດອກໄມ້ກະຊິເຊີຫຼາຍບ່ອນເທົ່າໃດພີ່ນ້ອງເອີຍ ປະມານນີ້. ນີ້ ຊິວາງດອກໄມ້ໄວ້ໝ່ອງນີ້ ເພິ່ນເລີວາງແລ້ວ ແລ້ວກະຊິພາກັນເມືອພີ່ນ້ອງເອີຍ ປະມານນີ້. ນີ້ ເບິ່ງມາລາເຂົາເຈົ້ານະ. ຊິເມືອແລ້ວເວີຍນະ. ແມ່ນ ເມືອແລ້ວເນາະ. ສາວແພກະຊິເມືອແລ້ວເນາະ. ຫຼັງຈາກເພິ່ນເລີເຊີແລ້ວກະຊິພາໄດ້ເມືອພີ່ນ້ອງເອີຍ. ຫຼັງຈາກເຂົາເຊີເພິ່ນແລ້ວ ແລ້ວກະຊິພາກັນຫຼັ່ງເມືອຮາວບ້ານເພິ່ນລະພີ່ນ້ອງເອີຍ ປະມານນີ້. ຊິພາກັນຫຼັ່ງເມືອເຍີຍໆນະພີ່ນ້ອງເນາະ ປະມານນີ້. ແລ້ວສຳລັບຄລິບນີ້ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ນະພີ່ນ້ອງເນາະ. ຄລິບໜ້າເຈີກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.